ຂໍຈະເລີນພອນເນາະ ສະຫວັດດີສຳບາຍດີພໍ່ແມ່ພີ່ໆທຸກທ່ານທຸກຄົນ ເພື່ອນສະຫະທະມິກເນາະ. ຕອນນີ້ຜົມຄົນຕ່າງຖິ່ນສະຕູດິໂອເນາະ ຍິນດີຕ້ອນຮັບກັບທີ່ສຸກສະຫວັນດີສະເໝີ. ທຳມະດາ ຕອນນີ້ອັນຢູ່ EP 2 ເນາະ ຕໍ່ EP 2 ຈາກເມື່ອກີ້ນີ້ແບັດເຕີຣີຫຼວງພີ່ຈຳມັນກະເລີຍສະຕັອບອອໂຕເມຕິກເລີຍ ກະເລີຍຊິຖ່າຍຕໍ່ ເພາະວ່າມາທັງທີແລ້ວ ອາກາດກະເລີ່ມຮ້ອນແລ້ວເດ້ ຢູ່ພໍແມ່ ເພາະວ່າມີພັດລົມເນາະ ຢູ່ໃນຫໍປະຊຸມ ຫໍປະຊຸມໃຫຍ່ສ່ຳໃດເນາະ ໃຫ້ ໃຫຍ່ລະດັບມະຫາໄລເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາເຮຽນຢູ່ນີ້ແມ ອັນນີ້ອາດຈະເປັນອາຈານເນາະ ອາຈານບໍ່? ຈັດອັນຕະຫຼາດສະໝັກງານໃຫ້ນັກສຶກສາ. ອໍ ທາງນອກກໍໄດ້ ບໍ່ແມ່ນແຕ່ມຊນະ ຄົນທາງ ແຕ່ວ່າຜູ້ໃດອັນຕ້ອງການສະໝັກວຽກທະນາຄານກໍມີ. ອັນນີ້ເປັນອາຈານເນາະ ເພິ່ນ ໂອ້ ເຮັດວຽກ ເຮັດຄືແບບນັກຮຽນເລີຍ. ເປັນອາຈານນະ ບໍ່ແມ່ນທຳມະດາເດ້. ຈົບທີ່ຄະນະສຶກສາສາດ ເຮັດວຽກຢູ່ນີ້ເລີຍ. ເພິ່ນຫາກັນແລ້ວແຕ່ດົນ. ເຮັດ 2-3 ເດືອນ. ອັນນີ້ກໍເປັນ ຫ້ອຍໄທຢູ່ໄທກໍເປັນຫໍປະຊຸມເນາະ ປະຊຸມມະຫາໄລຫັ້ນນະ ແຕ່ບໍ່ຮູ້ວ່າຢູ່ລາວເຂົາເອີ້ນວ່າຈັ່ງໃດນະ ອຸບາສົກ. ເຂົາເພິ່ງຈັດງານແລ້ວເນາະ ກໍຄືງານຕະຫຼາດນັດຮັບສະໝັກງານວ່າຊັ້ນ. ອໍ ໝາຍເຖິງແບບຄົນທີ່ຮຽນຈົບແລ້ວເນາະ. ແມ່ນ ກໍໄດ້ ບໍ່ມີວຽກເຮັດງານທຳ ກໍສົນໃຈກໍສາມາດມາເບິ່ງ ຫຼືວ່າມາ ຫຼືວ່າຜູ້ໃດທີ່ຮຽນຈົບແລ້ວມາສະໝັກງານ ເພາະວ່າຫຼາຍໆບໍລິສັດທີ່ມາເຂົ້າມາຮັບນັກຮຽນທີ່ຮຽນຈົບໃໝ່ນະ. ອໍ ເອົາງ່າຍໆກໍຄືເພິ່ນມີງານໃຫ້ເຮັດນະ. ແມ່ນ ຜູ້ໃດສົນໃຈນະ. ແມ່ນ ກໍໄດ້ ນີ້ໆ ດຽວປັດຊະຍາຂອງເຂົາຂຽນໄວ້ນີ້ 30 ປີ ມຊ ຢ່າງວ່າສ້າງປັນຍາສູ່ອາຊີບທີ່ໝັ້ນຄົງເນາະ. ນີ້ເນາະ ທຸກຄົນ ດຽວເບິ່ງນຳກັນເດີ ແຕ່ວ່າ ຫ້ອຍ ມັນອ່ານບໍ່ອອກແມ ເປັນພາສາລາວເນາະ ແລ້ວກະ ອັນນີ້ເວລາອັນເພິ່ນຮັບໃບປະລິນຍາບໍ່ຄະນະ? ແມ່ນ ກໍໄດ້ ຢູ່ນີ້ ກິດຈະກຳກໍມາເຮັດຢູ່ນີ້ ຄືກັບໄທທີ່ມີຫໍປະຊຸມນັ້ນກໍໄດ້ ກໍເຮັດຢູ່ນີ້. ກະເສຍດາຍເນາະ ເຂົ້າມາບໍ່ທັນງານ ໂອ້ຍ ເພາະວ່າເພິ່ນປິດແລ້ວ ບໍ່ແມ່ນເພິ່ນປິດ ເພິ່ນເລີກເນາະ ເພິ່ນອາດຈະເຮັດຕັ້ງແຕ່ຕອນບ່າຍພຸ້ນ. ອັນນີ້ກະ 4 ໂມງ 4 ໂມງແລງ ບ່າຍ 4 ບໍ່ຄະນະ?